I'm YouTuber. You can follow me, ບ່າວຫຼັງ. Oh, yes, for sure. ໂອເຄ ດຽວໃຫ້ອັນລາວຕິດຕາມເລີຍ. On what? YouTube. YouTube. YouTube ໂອເຄ. ໂອ້. Okay. Can you spell B H A O? ບ່າວ ບ່າວຫຼັງ. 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 ໂອເຄ. ບ່າວຫຼັງ. Follow me, please. Thank you, thank you. What's your name? Claire. Claire. Yes. ໂອ້ ຊື່ຍາກເລີຍ. I'm ບ່າວຫຼັງ. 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 Nice to meet you. Nice to meet you. Thank you for you follow me. ຂອບໃຈ. ຂອບໃຈ ຂອບໃຈຫຼາຍ ໆ. ຂອບໃຈຫຼາຍໆ. ເອີ Thank you ຂອບໃຈ. ຂອບໃຈ. ໂອເຄ ໂອ້ ໃຫ້ສາວຝຣັ່ງຕິດຕາມ. Nice to meet you. Nice to meet you too. Bye. Okay, good luck. Thank you. ສ່ຳນີ້ແຫຼະ ຮຽນພາສາອັງກິດນະ ໝົດມື້. ອ້າວ ນ້ອງ ໂອ້ ກໍໄດ້ລົມມາໜ້ອຍ ນຳເຂົາເດ້. ໂອ້ ໄດ້ມາເຫັນອັນສາວຝຣັ່ງເດ້ ແລ້ວກໍລາວກຳລັງໄປທ່ຽວເນາະ ມື້ອື່ນລາວວ່າລາວຈະໄປທ່ຽວຫຼວງພະບາງ. ແລ້ວກໍອັນນີ້ກໍເປັນສາວຊົນເຜົ່າມົ້ງເນາະ ໜ້າຮັກງາມຂະໜາດ. ດຽວຢູ່ທາງນີ້ກັນ ເພາະວ່າແສງມັນຈະມາທາງນີ້. ຜູ້ງາມຂະໜາດເນາະ. ປ້າດ ດຽວນີ້ຈັກປີແລ້ວດຽວນີ້? 14 ປີໃນ 14 ປີແລ້ວ. ອໍ 14 ໃນວັນທີ 26 ນີ້ແຫຼະ ອີກ 6 ມື້. ມື້ນີ້ວັນທີ 20 ເດືອນ 4 ໂດຍ ພໍດີວັນເກີດມື້ນີ້ ວັນເກີດອ້າຍນະ. ແມ່ນແຫຼະ. ໂອ້ ວັນທີ 20 ເດືອນ 4 ເກີດປີ 94. ນ້ອງເດ້ ວັນທີ 26 ເດືອນ 4. 26 ເດືອນ 4. ໂດຍ ນີ້ວັນທີ 26 ເຕັມ 6 ມື້. ແມ່ນວ່າບໍ່ພາເມືອແລ້ວໄປວັນເກີດນ້ອງກ່ອນ. ບໍ່ກັບບ້ານງ່າຍເດ້ນ້ອງນະ ນີ້ເນາະ. ໂອ້ ໂອ້ ຈັບໃຫ້ເດີ. ມີ ຈັບໃຫ້ເດີ. ຕິດຕໍ່ຜູ້ສາວໃຫ້ອ້າຍເດີ. ເອົາທີ່ເຂົາມັກອ້າຍເທົ່ານັ້ນ ອ້າຍ. ທາງນີ້ແສງກໍວ່າງາມກວ່າ. ຖ້າຈຸອ້າຍຊິເອົາ ນີ້ ຂ່າວດີບໍ່ ໄດ້ບໍ່? ກະໜຶ່ງ ຈຸອ້າຍຕ້ອງໄດ້ເວົ້າພາສາມົ້ງເກັ່ງ ພາສາມົ້ງ ຄືເຂົາໄດ້ ພາສາມົ້ງເນາະ. ເພາະວ່າຫຍັງກໍ ຢູ່ວັງວຽງນີ້ນະ ສ່ວນຫຼາຍເຂົາກໍເວົ້າແຕ່ພາສາມົ້ງ ເຂົາບໍ່ຄ່ອຍເຂົ້າໃຈພາສາລາວນະ. ສ່ວນຫຼາຍຮູ້ແຕ່ພາສາມົ້ງເນາະ. ແມ່ນ ກໍມີແຕ່ບາງຄົນແຫຼະ ແບບວ່າເປີເຊັນນ້ອຍໆຫັ້ນແຫຼະ ຄົນທີ່ເວົ້າພາສາລາວເກັ່ງນະຢູ່ນີ້ນະ. ເອົາແລ້ວ ແລ້ວເຮັດແນວໃດອາຈຸເວົ້າພາສາມົ້ງເກັ່ງຫັ້ນ? ກິນຫຍັງກ່ອນ? ໄດ້ຮຽນເນາະ. ບໍ່ ກໍບໍ່ຮູ້ຄືກັນແຫຼະ. ຮຽນກໍບໍ່ຈື່ເດ້ ມັນເປັນຈັ່ງໃດ? ກະຮຽນແຕ່ລະ ມື້ໜຶ່ງກະຮຽນໃຫ້ຫຼາຍໆຄັ້ງ. ນ້ຳໝໍ ນ້ຳໝໍ ກິນເຂົ້າ ເຂົ້າແດງ. ໜ້າຕາອ້າຍນີ້ຄືຄົນມົ້ງເນາະ. ເຂົ້າແດງ ໄປໃສໃຜກໍວ່າຄື ແຕ່ອ້າຍບໍ່ແມ່ນ. ກູລູກກໍ ກູເຍຍກໍ. ແປວ່າຫຍັງ? ກໍຍີກູ. ແມ່ເຖົ້າມາແລ້ວ. ໂດຍ. ໂອ້ ແມ່ເຖົ້າ ລົມໜ້ອຍໜຶ່ງໄດ້ບໍ່? ກຳລັງລົມ. ແນະນຳຕົວເອງໄດ້ບໍ່? ໜ້ອຍໜຶ່ງ ໜ້ອຍໜຶ່ງ. ເຮົາ ແມ່ນແຫຼະ ແນະນຳເຈົ້າຂອງໜ້ອຍໜຶ່ງ. ສະບາຍດີ ນ້ອງເອງຊື່ວ່າລີນາເດີ ນ້ອງມີອາຍຸ 14 ປີ. ຕອນນີ້ນ້ອງຮຽນຢູ່ອັນ ມ.4 ມ.4 ແລ້ວເນາະ. ໂດຍ ນ້ອງຮຽນຢູ່ອັນໂຮງຮຽນ ມ.ຕົ້ນວັງວຽງ. ປັດຈຸບັນນີ້ຢູ່ວັງວຽງຕິ? ໂດຍ ຢູ່ວັງວຽງ. ອໍ ຖືວ່າຢູ່ນີ້ເລີຍເນາະ. ໂດຍ. ບໍ່ກັບໄປຢູ່ບ່ອນອື່ນແລ້ວຕິ? ຢູ່ນີ້ເລີຍເນາະ. ຮຽນຢູ່ນີ້ໃຫ້ຈົບ ມ.7 ແລ້ວກະໄປວຽງ ແລ້ວກະພໍແລ່ນເອກະສານ ແລ້ວກະໄປຮຽນຢູ່ຕ່າງປະເທດ. ຮຽນຕ່າງປະເທດນະ. ໂດຍ. ຢູ່ປະເທດໃດຊິໄປຮຽນນີ້? ກໍບໍ່ຮູ້ຄືກັນແຫຼະ ພໍແລ່ນ. ໂອ້ ແມ່ເຖົ້າຍ່າງຂາຍເພິ່ນ. ໂອ້ ແມ່ເຖົ້າຍ່າງໄປແລ້ວ. ມາຮັບທາດແມ່ເຖົ້າເນາະ. ໂດຍ. ຊື່ຫຍັງລືມລະ? ຊື່ລີນາ. ລີນາ. ໂດຍ. ອໍ ຊື່ສາວລີນາ. ວັນເກີດເດີ ວັນເກີດ ແລ້ວກະຢ່າລືມແຊັດຫາອ້າຍແດ່ເດີ. ໄດ້ເຟສແລ້ວບໍ່? ຊັ້ນມີເຟສແລ້ວບໍ່? ເອົາເບີເຟສແລ້ວບໍ່ຄ່ອຍຫຼິ້ນແລ້ວວ່າ. ໄດ້ແລ້ວຕິ? ໄດ້ແລ້ວ. ອໍ ດຽວແຊັດຫາກໍໄດ້ຕິ? ໂດຍ ໄດ້. ຮູ້ຈັກກັນໄວ້ເນາະ. ໂດຍ. ໂດຍ ເອີ ຂອບໃຈຫຼາຍເດີ. ໂດຍ ຂອບໃຈຄືກັນ. ໂອເຄ thank you good luck. ຕ້ອງໄປແລ້ວເດີ. ໂດຍ. ໂອ້ ຜູ້ສາວກໍຊິໄປແລ້ວນະມື້ນີ້. ສາວຝຣັ່ງກໍຊິໄປທ່ຽວ ສາວຝຣັ່ງຊິໄປທ່ຽວ ແລ້ວກໍນ້ອງສາວລີນາເນາະ ມາຖ້າຮັບແມ່ເຖົ້າສາວວັງວຽງນີ້. ມັນ ວັນເກີດເດີອ້າຍ. ໂດຍ ໂດຍ ຂອບໃຈຫຼາຍໆ. ມື້ນີ້ກໍເປັນມື້ວັນເກີດຂອງບ່າວຫຼັງນະ. ຕໍ່ ເຂົາມັກອ້າຍເນາະ ອ້າຍ ໃຫ້ເຂົາມັກອ້າຍພໍ. ໂດຍ ໂດຍ ໂດຍ. ໂຊກດີເດີ. ໂອເຄເນາະ ຕອນນີ້ບ່າວຫຼັງກັບບ່າວຕຸກກໍພາກັນໄປທ່ຽວຊົມຜາເງິນໃຫຍ່ເນາະ ລົງມາແລ້ວກໍມານັ່ງພັກຜ່ອນນີ້ຢູ່ນີ້ເນາະ. ແລ້ວກໍມາເຫັນອັນນ້ອງສາວເພິ່ນນະ ຊື່ລີນາ ເປັນສາວຊົນເຜົ່າມົ້ງ ປ້າ ຜູ້ງາມຂະໜາດ. ແລ້ວກໍມາເຫັນສາວຝຣັ່ງຕື່ມອີກ ແລ້ວກໍລົມກັນເນາະ ທັກທາຍລົມກັນໜ້ອຍໜຶ່ງເມື່ອກີ້ນີ້. ກໍ ໂອ້ ກໍຖືວ່າມື້ນີ້ກໍມື້ດີເນາະ ມື້ນີ້ກໍເປັນວັນທີ 20 ເດືອນ 4 ເຊິ່ງວ່າເປັນວັນເກີດຂອງບ່າວຫຼັງນະ. ບ່າວຫຼັງເກີດວັນທີ 20 ເດືອນ 4 ປີ 1994. ອນນີ້ກໍອາຍຸ 31 ປີແລ້ວ ແຕ່ວ່າຍັງໂສດຢູ່ເດີ ບໍ່ມີແຟນເທື່ອ. FC ທ່ານໃດສົນໃຈບ່າວຫຼັງກໍສາມາດຕິດຕໍ່ຫາບ່າວຫຼັງໄດ້ ທັກມາທາງ LINE ກໍໄດ້ເນາະ. ບ່າວຫຼັງຈະຝາກຊ່ອງທາງຕິດຕໍ່ ທັກມາທາງ LINE ທາງ Facebook ກໍໄດ້. ບ່ອນນີ້ກໍຈະເປັນສະຖານທີ່ບ່ອນຈອດລົດເນາະ ບ່ອນຈອດລົດໄວ້ເປັນບ່ອນຊື້ປີ້ ຂຶ້ນໄປທ່ຽວຊົມຜາເງິນໃຫຍ່ຢູ່ເມືອງວັງວຽງ ແຂວງວຽງຈັນເນາະ. ເຊິ່ງວ່າຜາເງິນໃຫຍ່ກໍຈະຢູ່ດ້ານເທິງພຸ້ນເນາະ ຢູ່ດ້ານເທິງພຸ້ນ ປາດ ຢູ່ດ້ານເທິງຂຶ້ນໄປນີ້ວິວງາມຂະໜາດເລີຍ. ເຮົາໄປຢູ່ດ້ານເທິງ ເຮົາຈະສາມາດຫຼຽວເບິ່ງເຫັນຕົວເມືອງວັງວຽງໄດ້ໝົດເລີຍເນາະ. ເຮົາມາຊື້ປີ້ແລ້ວກໍມາຈອດລົດຢູ່ນີ້ ແລ້ວກໍຢູ່ນີ້ກໍຈະມີບ່ອນຂາຍເຄື່ອງດື່ມເນາະ ຊື້ເຄື່ອງດື່ມຂຶ້ນໄປ ຫຼືວ່າໃຜທີ່ລືມຊື້ເຄື່ອງດື່ມຢູ່ນີ້ຂຶ້ນໄປແລ້ວ ກໍສາມາດຊື້ເຄື່ອງດື່ມຢູ່ດ້ານເທິງຫັ້ນໄດ້ເນາະ. ມີເຄື່ອງດື່ມແຊ່ນ້ຳກ້ອນເຢັນໆ ແຕ່ວ່າລາຄາແພງ. ເສັ້ນທາງນີ້ກໍຈະເປັນເສັ້ນທາງທີ່ຈະຂຶ້ນໄປຜາເງິນໃຫຍ່. ນ້ຳໂຄກ ຫຼືວ່າເປັບຊີແບບນີ້ນະ ຢູ່ນີ້ຕຸກໜຶ່ງ 20,000 ກີບ. ຖ້າວ່າຊື້ໃນເມືອງວັງວຽງກໍ 15,000 ກີບ ແຕ່ວ່າຊື້ຢູ່ດ້ານເທິງພຸ້ນນະ ຢູ່ເທິງຜາເງິນໃຫຍ່ນີ້ລາຄາ 35,000 ກີບເນາະ. ເພາະວ່າກ່ອນທີ່ຈະເອົາເຄື່ອງດື່ມແບບນີ້ຂຶ້ນໄປດ້ານເທິງຫັ້ນກໍ ໂອ້ ໃຊ້ເວລາເມື່ອຍເນາະ. ເຫັນນະ ເສັ້ນທາງຂຶ້ນໄປຜາເງິນໃຫຍ່ ມີເຄື່ອງດື່ມເຢັນໆ. ໂອ້ ມີເບຍລາວ. ຄຳຕຸກ ເອົາບໍ່ເບຍລາວ? ໃສ່ບໍ່ປອງໜຶ່ງ? ຂອງອ້າຍ ອ້າຍຍັງດີ. ເບຍແມ່ເຖົ້າຂາຍປອງເທົ່າໃດນີ້? ຂອງອ້າຍເຮົາ ປອງໜຶ່ງເທົ່າໃດ? ປອງໜຶ່ງ ຈັກພັນ? ຈັກພັນ? 30. 30. ໂອ້ ນີ້ປອງໜຶ່ງ 30,000 ກີບ 30,000 ກີບເນາະ. ກໍແພງກວ່າແຕ່ໃນເມືອງໜ້ອຍໜຶ່ງເນາະ ເພາະວ່າແບກມາມັນໄກນີ້. ມີເບຍລາວ. ໂອ້ ແຕ່ວ່າມື້ນີ້ບ່າວຫຼັງບໍ່ກິນເທື່ອ ພັກຜ່ອນກັນເນາະ. ຖ້າວ່າກິນເບຍລາວນີ້ຈະບໍ່ເກີດວຽກເກີດງານໄດ໋ມື້ນີ້ນະ. ມີໂຄກ ມີເປັບຊີ ມີເຄື່ອງດື່ມ ສະຕອກສະຕິງ ສະດວກສະບາຍເນາະ ອຳນວຍຄວາມສະດວກໃນການຊື້ເຄື່ອງດື່ມຢູ່ນີ້.